ເອົາ ທັກທາຍສະບາຍດີພີ່ນ້ອງທຸກຄົນ ຄືເກົ່າຄືເດີມພີ່ນ້ອງ ຮັບຈັອບຫາເງິນເຕີມເນັດຄືເກົ່າພີ່ນ້ອງ. ມື້ນີ້ມາຮັບຕິດຕັ້ງປະຕູໂມນພີ່ນ້ອງ. ຖາມມາວ່າຕັ້ງເປັນບໍ່? ກະບໍ່ພີ່ນ້ອງ ເພາະວ່າຊ່າງຈຳເປັນໄດ໋ພີ່ນ້ອງເອີຍ. ມີເຄີຍເຮັດ ມີເຄີຍຕັ້ງຈັກເທື່ອດອກ. ເຫັນແຕ່ເພິ່ນເຮັດ ເພິ່ນຕິດຕັ້ງ ແລ້ວກະເລີຍມາລອງເບິ່ງ ເຈົ້າຂອງກະເລີຍມາລອງເບິ່ງພີ່ນ້ອງ. ອອກງານຄົນດຽວຄືເກົ່າພີ່ນ້ອງເອີຍ ມີສະມາຊິກ. ອັນນີ້ກະໃຄແນ່ແຕ່ໄດ້ອັນເຈົ້າຂອງຮ້ານເພິ່ນ ເພິ່ນມາແລ້ວກະຫາເພິ່ນຍໍອັນປະຕູໂມນຂຶ້ນຊ່ອຍພີ່ນ້ອງ. ກະຊັ້ນເສີພໍແຮງແລ້ວ ຍໍຂຶ້ນຜູ້ດຽວນີ້ພໍແຮງ ຕາປີ້ນຕາເລີກພຸ້ນແຫຼະ ຍໍຂຶ້ນຜູ້ດຽວເສີ. ອັນນີ້ໃຄແນ່ແຕ່ວ່າໄດ້ເພິ່ນມາຊ່ອຍ ເພາະວ່າເຮັດຜູ້ດຽວນະພີ່ນ້ອງ. ແຕ່ປະຕູໂມນເພິ່ນກະເປັນຂອງເກົ່າແດ່ແລ້ວພີ່ນ້ອງ ມັນໜັກໆ ມັນເປັນຂອງລຸ້ນເກົ່ານະ ລຸ້ນຕັ້ງແຕ່ປູສັງກະສາ ຍາສັງກະສີພຸ້ນພີ່ນ້ອງເອີຍ. ຍໍກະໂຄດໜັກເລີຍ ແຕ່ວ່າເຮົາຕິດຕັ້ງມີເປັນດອກພີ່ນ້ອງເອີຍ ແຕ່ວ່າຊ່າງຈຳເປັນພີ່ນ້ອງ. ອັນນີ້ກະໃຄແນ່ແຕ່ວ່າຊ່າງຈຳເປັນ ແລ້ວກະເອົາລາຄາມີແພງນະພີ່ນ້ອງ ລາຄາກັນເອງ. ຕິດຕັ້ງຟຣີກະໄດ້ພີ່ນ້ອງ ຂໍແຕ່ວ່າມີບັກສອງຊາວ ມີເຫຼົ້າຂາວຈັກໂບກຈັກເລີຫັ້ນນະ ພໍໄດ້ຈຸກ ພໍໄດ້ມີແຮງຍົກອັນປະຕູຫັ້ນນະພີ່ນ້ອງ. ກັນເອງພີ່ນ້ອງເອີຍ. ເອີ້ນໃຊ້ເອີ້ນຫາໄດ້ເດີພີ່ນ້ອງເດີ. ຄັນເຮືອນຫຼັງເລີມີລູກສາວງາມໆນີ້ ມີເອົາເງິນຈັກກີບພີ່ນ້ອງ ຕິດຕັ້ງໃຫ້ຟຣີກະໄດ້ພີ່ນ້ອງເອີຍ. ມີເອົາພີເລີຫຼາຍພີ່ນ້ອງ ຂໍແຕ່ວ່າລູກສາວເພິ່ນມາຍິນນຳໃຫ້ກິນກະດີໃຈແລ້ວ ມີແຮງແລ້ວພີ່ນ້ອງເອີຍ ໄດ້ແຮງເຮັດວຽກແລ້ວ ເພິ່ນວ່ານະ ຈວດແລ້ວແຫຼະວ່າ. ອັນນີ້ເຮັດວຽກຄົນດຽວກະພໍແຕ່ໄດ້ແຍ່ງຜູ້ສາວກາຍທາງມາແລ້ວພີ່ນ້ອງເອີຍ. ແຕ່ເຫິງໆກະຈັ່ງມາເທື່ອໜຶ່ງດອກຜູ້ສາວກະ ມື້ນີ້ກະຈັກໄປຊິເລີເໝິດແລ້ວ ຜູ້ແຊວຜູ້ສາວກະ ມີເຫັນກາຍມາເລີຍ ຈັກໄປທາງເລີເໝິດບຸ. ສົງໄສໄປນຳຜູ້ບ່າວເໝິດເລີຍມີຈັກເນາະ. ຕອນຜູ້ສາວກາຍມາກະແນມແຕ່ຜູ້ສາວແຫຼະພີ່ນ້ອງ. ປະກອບປະຕູໂມນນີ້ກະຈັກຖືກມີຖືກດອກ ປະກອບໄປເລື້ອຍໆ ບາງເທື່ອກະປະກອບໄປແລ້ວກະໄດ້ມ້າງຄືນກະມີພີ່ນ້ອງ ບາງແຜ່ນບາງອັນກະໄດ້ ປະກອບຜິດ ກະຕາແນເບິ່ງຜູ້ສາວພີ່ນ້ອງເອີຍ. ຕອນນີ້ກະເລີ່ມເມື່ອຍລະພີ່ນ້ອງເອີຍ ຍັງກ່ຽວໄປວົນມາຢູ່ ກ່ຽວໄປກ່ຽວມາ ຫຼົບເອາະຫຼົບເຮົາພີ່ນ້ອງເອີຍ. ເຮັດວຽກຜູ້ດຽວໃນນີ້ແຫຼະ ຄືເຮັດຫຼາຍຄົນ ເຮັດຫຼາຍຄົນຄືແນວພໍໄດ້ຊ່ອຍກັນ ຄົນລະໄມ້ຄົນລະມື ຄົນລະມືຄົນລະຕີນພີ່ນ້ອງເອີຍ. ອັນນີ້ເຮັດວຽກຜູ້ດຽວນີ້ໂຢ ຄືວ່າແຫຼະ ພີເລີກະເຈົ້າຂອງ ທ່ຽວຂຶ້ນທ່ຽວລົງ ພໍປານນັ້ນ ຂຶ້ນຄັນໄດກະໄດ້ ຈັກຢູ່ໄດ້ອັນນັ້ນນີ້ກະໄດ້ລົງມາເອົາເອງ. ຄັນເຮັດນຳກັນຫຼາຍຄົນຄືແນວພໍໄດ້ເອີ້ນໃຊ້ກັນຫັ້ນນະພີ່ນ້ອງ. ເອົາ ກະຂໍຂອບມົກຂອບໃຈໝົດທຸກໆຄົນເດີ ທີ່ເຮົາມາຮັບຊົມຄລິບຂອງເຮົາ. ເອົາ ຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ. ຂໍຂອບໃຈຫຼາຍ.